ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ເນາະ ຂອງໜ່ວຍງານປະຊາສຳພັນ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ ແລ້ວກໍກົດ Enter ລົງໄປເນາະ. ເມື່ອໜ້າ Login ເຂົ້າມາເນາະ ໃຫ້ເຮົາໄປເລືອກຊື່ User ຂອງເຮົາ, ຈາກນັ້ນກໍໃຫ້ປ້ອນລະຫັດຜ່ານເນາະ, ລະຫັດຜ່ານ ແລ້ວກໍໃຫ້ກົດປຸ່ມໂອເຄ. ເມື່ອ Login ເຂົ້າມານະ ໃຫ້ເຮົາ ຄົນເຈັບທີ່ເຂົ້າມາຫາໜ່ວຍງານປະຊາສຳພັນນະ ເພື່ອຂໍອະນຸຍາດນະ, ສະນັ້ນໃຫ້ເຮົາເອົາບັດ ID ມາສະແກນ ຫຼື ປ້ອນດ້ວຍເລກ ID ຄົນເຈັບເນາະ, ກໍຈະອອກມາເປັນລາຍການເນາະ. ດຽວນີ້ເຮົາຕ້ອງການຈະອະນຸຍາດນະ ອະນຸມັດການຕິດໜີ້ ກໍຄືໃຫ້ກົດໃສ່ອະນຸຍາດຕິດໜີ້ນະ. ເມື່ອເຮົາກົດໃສ່ແລ້ວນະ ກໍຈະຂຶ້ນມາເປັນ 10,000, 10,000 ນີ້ນະ ຈະແມ່ນເອກະສານທີ່ຖືກອະນຸຍາດແລ້ວນະ, ກໍຈະເປັນ 10,000 ຢູ່ໃນນີ້ນະ ຂອງຄົນເຈັບຄົນນີ້. ສະນັ້ນ ພະແນກຂອງປະຊາສຳພັນກໍຈະມີພຽງເທົ່ານີ້ນະ.